ລົດໄຟຟ້າສີສົ້ມຍັງບໍ່ທັນໄດ້ຮັບອະນຸຍາດຢ່າງຖືກຕ້ອງ ແລະ ຜູ້ນຳໃຊ້ຂາດຄວາມຮັບຜິດຊອບ ເຮັດໃຫ້ເປັນບັນຫາໃນສັງຄົມ. ວັນທີ 5 ກຸມພາ 2026 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແຈ້ງໃຫ້ຊາບວ່າ ປັດຈຸບັນໄດ້ມີການນຳເອົາລົດຈັກໄຟຟ້າມາຈອດໃຫ້ເຊົ່າຕາມຈຸດຕ່າງໆໃນຕົວເມືອງນະຄອນຫຼວງວຽງຈັນ ໂດຍທີ່ບໍ່ໄດ້ຮັບອະນຸຍາດ ແລະ ບັນຫາສຳຄັນ ຜູ້ຊົມໃຊ້ກໍຍັງບໍ່ທັນມີຄວາມເຂົ້າໃຈໃນການນຳໃຊ້ ບໍ່ມີຄວາມຮັບຜິດຊອບ ໄດ້ມີການຂັບຂີ່ໄປປະຖິ້ມໄວ້ຕາມສະຖານທີ່ຕ່າງໆ ເຊິ່ງໄດ້ສ້າງຄວາມບໍ່ເປັນລະບຽບຮຽບຮ້ອຍ, ສ້າງຄວາມສັບສົນໃຫ້ແກ່ສັງຄົມ. ການປະຕິບັດດັ່ງກ່າວແມ່ນເຫັນວ່າບໍ່ສອດຄ່ອງກັບລະບຽບກົດໝາຍ, ເນື່ອງຈາກບັນດາພື້ນທີ່ຈຸດຈອດໃຫ້ບໍລິການຍັງບໍ່ທັນໄດ້ຮັບອະນຸຍາດຢ່າງຖືກຕ້ອງ. ເພື່ອຄວາມເປັນລະບຽບຮຽບຮ້ອຍ, ຫຼຸດຜ່ອນບັນຫາທີ່ເປັນຫາງສຽງຈາກສັງຄົມ ແລະ ແກ້ໄຂຄວາມແອອັດຂອງການສັນຈອນ, ບັນຫາການເກີດອຸບັດຕິເຫດຕ່າງໆ ແລະ ເພື່ອເຮັດໃຫ້ການສັນຈອນຕາມທ້ອງຖະໜົນໃນຕົວເມືອງນະຄອນຫຼວງວຽງຈັນມີຄວາມໂລ່ງລ່ຽນໃນຊົ່ວໂມງເລັ່ງດ່ວນ. ສະນັ້ນ, ຈຶ່ງມອບໃຫ້ຫ້ອງການໂຍທາທິການ ແລະ ຂົນສົ່ງເກົ້າຕົວເມືອງ ເກັບມ້ຽນລົດຈັກໄຟຟ້າຈຳນວນດັ່ງກ່າວນັ້ນໄວ້ ແລ້ວລາຍງານໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນຮັບຊາບ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.